ສ່ຳໝູນ້ອຍເລີຍ. ໂອ້ ຕັບໃສ່ໜ້າຂ້ອຍ ເນາະ. ໂຕນີ້ມີແຕ່ວ່າຊິຖ້າພານທອງກ່ອນເນາະ ເພາະວ່າພານທອງເພິ່ນໄປສົ່ງບ່າວສັນຍານະ ເພາະວ່າຕົ້ນບັກໄຮນີ້ມັນມີສອງຕົ້ນທຸກຄົນ ຢູ່ລຸ່ມນີ້ຕົ້ນໜຶ່ງເນາະ ຢູ່ເທິງນີ້ກໍຕົ້ນໜຶ່ງ. ເຮົາກັບພານທອງນີ້ຊິຂຶ້ນໄປຕົ້ນນີ້ເນາະ ຕົ້ນຢູ່ເທິງນີ້. ເອົ້າ ຈັ່ງໃດກໍມີແຕ່ວ່າຖ້າລຸ້ນເບິ່ງນຳກັນທຸກຄົນເອີຍ ວ່າຊິໝານບໍ່ ຫຼືບໍ່ໝານເນາະ. ຕອນນີ້ກໍມາຮອດຕົ້ນບັກໄຮເປັນທີ່ຮຽບຮ້ອຍທຸກຄົນເອີຍ. ເມື່ອຍເພື່ອຂຶ້ນມາຮອດເນາະ ມັນກໍສູງ ມີແຕ່ຊິຫາຂຶ້ນປູກອູກ່ອນເນາະ. ຕອນນີ້ກໍໝານແລ້ວທຸກຄົນເອີຍ ໝານບັກຫຼັງໜາມເນາະ. ມັນເຂົ້າມາສອງໂຕທຸກຄົນ ແຕ່ວ່າໝູ່ມັນອອກໄປແລ້ວໂຕໜຶ່ງ ໂຕໜຶ່ງເຮົາທັບແລ້ວເນາະ ແຕ່ວ່າເຮົາບໍ່ໄດ້ລົງໄປເບິ່ງທຸກຄົນເອີຍ ຢ້ານໝູ່ມັນບໍ່ເຂົ້າມາເນາະ. ແຕ່ເວັນບັກເວີເຂົ້າມາທຸກຄົນເອີຍ ໂຕບັກໃຫຍ່ທັບເນາະ. ຕອນນີ້ກໍຊິລົງກ່ອນທຸກຄົນເອີຍ ເດິກແລ້ວເນາະ ເດືອນກໍຂຶ້ນແລ້ວ ໝູ່ມັນກໍບໍ່ເຂົ້າເລີຍ. ໄປລຸ້ນເບິ່ງນຳກັນເນາະ ວ່າຊິໃຫຍ່ປານໃດທຸກຄົນ. ວ້າວ ໂຕບັກໃຫຍ່ເລີຍເນາະ ຄັ້ງແລກທຸກຄົນເອີຍ. ນີ້ ໂອ້ຍ ແນມລົງມານີ້ຄິດວ່າໂຕບໍ່ໃຫຍ່ເດ້. ນີ້ ໂອ້ ສ່ຳໝູນ້ອຍເລີຍ. ເອົ້າ ໝານເລີຍທຸກຄົນ. ຕອນແລກນີ້ເພິ່ນເຂົ້າມານີ້ ເຮົາຄິດວ່າບັກເວີທຸກຄົນເອີຍ. ເຂົ້າມາເຮົາທັບ ເຮົາທັບແລ້ວໝູ່ມັນແລ່ນກັບຄືນເນາະ. ໂອ້ ແລ່ນກັບຂຶ້ນຜູ້ຄືນ. ແຂງຄໍອັນນີ້ສ່ຳໝູນ້ອຍ ໜ້າຕາມັນນີ້ກໍຢາກຄືໜູເນາະ. ມີແຕ່ວ່າຊິເອົາກັບຖຽງນານ້ອຍພຸ້ນແຫຼະທຸກຄົນ. ເຖົ້າເນາະມີດ. ກັບກ່ອນທຸກຄົນ ບັດນີ້ພຸ້ນແຫຼະ ກັບຖຽງນານ້ອຍເຮົາພຸ້ນແຫຼະເນາະ. ວ່າຊິພາຍເມືອກໍພາຍບໍ່ໄດ້ທຸກຄົນເອີຍ ມັນກໍໜັກເຕີບເນາະ. ຕອນນີ້ກໍລົງມາຮອດລຸ່ມແລ້ວທຸກຄົນ ລົງມາຮອດບ່ອນທີ່ພານທອງເພິ່ນໄປສົ່ງບ່າວສັນຍາເນາະ ກໍຄືຢູ່ຕົ້ນບັກໄຮຢູ່ລຸ່ມເນາະ. ຕອນນີ້ເຮົາກໍຊິຖ້າພານທອງກັບບ່າວສັນຍາຢູ່ນີ້ເນາະ ຈັ່ງຊິໄດ້ເດີນທາງຕໍ່ນະ. ເອົ້າ ຕອນນີ້ບ່າວສັນຍາກໍມາແລ້ວທຸກຄົນ. ເປັນຈັ່ງໃດ ພໍ້ຢູ່ບໍ່? ໂອ້ຍ ພໍ້ບັກຖອກກ່ອນ ບັກຖອກຍ່າງມາຄົບເຄບ ຄົບເຄບ ຂ້ອຍນັ່ງຢູ່ຄັກໆ ຈັບໄວ້ວ່າຊິທັບ. ມາວ່າ ຖ້າມາຈໍ່ໆນີ້ເຮັດຕົບເລີຍແລ້ວແຫຼະ ມັນບຽດ ມັນລົງມາທາງເຈົ້າເລີຍ. ໂອ້ ແລ້ວກໍຢູ່ອີກ ຢູ່ຄາວໜຶ່ງ ຂ້ອຍກໍງ່ວງນອນລົງແບບນີ້ ນອນລົງ ໂອ້ ເສຍໃຈເດ້ ຄິດໃນໃຈວ່າ ຄືບໍ່ໄດ້ທັບບັກຖອກວ່າ ຢູ່ໆ ບິນມາປູຕັບ ໃສ່ໜ້າຂ້ອຍ ໂອ້ ຂ້ອຍປັດເລີຍ ແລ້ວຂ້ອຍຈະຕື່ນມັນແຮງ. ໃສ ບິນມາໃສ່ໜ້າ? ນີ້ ນີ້ ນີ້. ໂອ້ ບໍ່ໄດ້ທັບບໍ່ນີ້? ໃສ່ໜ້າຂ້ອຍ ປັດປຸບ ຂ້ອຍງົມເບິ່ງອ່ອນໆ ຮ້ອງກິກໆ ຂ້ອຍຈັບໄວ້ເລີຍໂລດ. ໂອ້ຍ ບາງ ຂ້ອຍຄິດວ່າຫົວແຮງອີ່ຫຼີ ມີແຕ່ວ່າບາງບິນມາຕຳໜ້າ. ເອົາ ເພິ່ນກໍໝານເນາະ. ນີ້ ໝານແຫຼະທຸກຄົນເອີຍ. ໝານຕົວບາງນະ. ຄັນວ່າເຮົາຍິງເອົາກໍເຫັນແຫຼະຮອຍບາດແມ່ນບໍ່? ແມ່ນ. ຄັນວ່າເຮົາເວົ້າເອົາ ບິນມາປັບໃສ່ໜ້າໂລດ ຫ້ວຍ ຂ້ອຍຈົນສະເດີດ ມັນເກີດມາແຕ່ຕົ້ນໄມ້ສູງໆໂພ. ບັກທອກຫາຂຶ້ນໄປຫາຂ້ອຍ. ໂອ້ ໄປຮອດເຈົ້າເສີຍເນາະ. ຂຶ້ນໄປແຫຼະ ນາຍພານເພິ່ນເປີດໄຟກ່ອນ. ອໍ. ແລ້ວມັນອອກມາທາງຫຼັງຂ້ອຍບັດນີ້. ຄືບໍ່ໃຫ້ຮອດກ່ອນ ປານນັ້ນບອກຂ້ອຍວ່າຮອດກ່ອນເດີ ຈັ່ງຊິເປີດ. ໂອ້ຍ ເສຍໃຈ. ເສຍໃຈເນາະ. ໄປ ມື້ໜ້າ. ເອົາ ມີແຕ່ວ່າມື້ໜ້າ. ມື້ໜ້າກ່ອນ. ກັບກ່ອນທຸກຄົນ. ເຮົາລົງກໍໄດ້ ເຮົາເດີນທາງອັນນັ້ນ ເຮົາກໍບໍ່ເຫັນ ເຮົາລົງກໍໄດ້ ເຮົາເດີນທາງອັນນັ້ນ ເຮົາກໍບໍ່ເຫັນ. ເອົາ ຕອນນີ້ກຳລັງຮອດດ່ານພູມັນ ຍັງອີກປະມານເຄິ່ງທາງນະ ຈັ່ງຊິຮອດຖຽງນານ້ອຍເຮົາເນາະ. ເອົາ ຕອນນີ້ກໍມາຮອດ ໂຕໝິ່ນນີ້ເຮົາກໍຊິປະໄວ້ເຮັດມື້ອື່ນເນາະ ເພາະວ່າມື້ນີ້ມັນກໍເດິກແລ້ວນະ. ທີມງານເຮົາກໍຊິຂຶ້ນຫຼັງອາເລົາອີກ ນີ້ ໂອ້ ໂຕໃຫຍ່ອີ່ຫຼີທຸກຄົນເອີຍ. ປາດໂທ້ ບໍ່ເຄີຍເຫັນຈັກເທື່ອບໍ່ເຈົ້າ? ບໍ່ເຄີຍເຫັນຈັກເທື່ອເດ້. ບັກແຜດຂອງພານໃຫຍ່ເນາະ. ໂຕນີ້ຄ້າຍໆໜູເນາະນາຍພານ. ແມ່ນ ໝາກກະລິງມັນ. ແຕ່ວ່າມື້ອື່ນເຊົ້າພຸ້ນແຫຼະທຸກຄົນເອີຍ. ເສຍດາຍແຕ່ພານມອງເພິ່ນກັບກ່ອນເນາະ ເພິ່ນກໍມາຢູ່ນຳເຮົາສອງຄືນນະ ເພິ່ນກໍມີທຸລະແດ່ ເພິ່ນກໍເລີຍລົງເມືອກ່ອນ. ເອົາ ມີແຕ່ວ່າມື້ອື່ນຈັ່ງວ່າກັນ. ວ່າຊິໄປຕໍ່ໄກກໍບໍ່ໄດ້ໄປຊ້ຳນະ ເພາະວ່າຕື່ນສວຍແດ່ເນາະ. ຄືນນີ້ເຮົາລົງມາຮອດຖຽງນາເຮົາກະປະມານຕີ 3 ທຸກຄົນເອີຍ. ມີແຕ່ວ່າຊິກະກຽມໜຶ້ງເຂົ້າຖ້າທີມງານເນາະ. ທີມງານເຮົາກະຂຶ້ນຫຼັງອາເລົາ ໄປປ່ອຍຄລິບກະວ່າແມ່ນ ແລ້ວກະໄປຫາຍ່າງເບິ່ງຕົ້ນບັກໄຮເລີຍ ເພື່ອຊິໄດ້ໄປນັ່ງມື້ແລງເນາະ. ເຮົາກະຊິຖ້າທີມງານເຮົາລົງມາພຸ້ນແຫຼະທຸກຄົນ ຈັ່ງຊິໄດ້ກວດ. ໄກ່ຕໍ່ພານທອງ ເຮົາເອົາໄປຕໍ່ມື້ແລກກະໝານທຸກຄົນ. ຫຼັງຈາກໜຶ້ງເຂົ້າແລ້ວ ເຮົາກໍຊິຕົ້ມນ້ຳອີກທຸກຄົນ. ນ້ຳນີ້ເຮົາຕ້ອງໄດ້ຕົ້ມກິນຕະຫຼອດເນາະ ເພາະວ່າຖ້າເຮົາບໍ່ຕົ້ມນີ້ກໍບໍ່ໄດ້ທຸກຄົນ. ໃບໄມ້ນີ້ມັນກໍໂລນຫຼາຍ ນ້ຳມັນກໍດຳເນາະ ເພາະວ່ານ້ຳມັນບໍ່ໄດ້ໄຫຼເລີຍ ນ້ຳມັນເຊົາໄຫຼເລີຍນະ. ຖ້າເຮົາຊິກິນດິບນີ້ກໍໄດ້ທຸກຄົນ ແຕ່ວ່າມັນຊິເຈັບທ້ອງເນາະ ມີແຕ່ວ່າຕົ້ມເອົາ ມັນຈັ່ງສະອາດແດ່ນະ. ເອົ້າ ມີແຕ່ຊິເຜົາບາງໄວ້ກ່ອນທຸກຄົນ ເຜົາບາງທີ່ບ່າວສັນຍາເພິ່ນໄດ້ນະ ເມື່ອຄືນນີ້ເນາະ. ເພິ່ນບໍ່ໄດ້ທັບເອົາດອກ ມັນບິນເຂົ້າມາຕຳໜ້າເພິ່ນນະ ເພິ່ນເລີຍຄຸບເອົາເລີຍເນາະ. ນີ້ ນົກເປົ້ານີ້ເຫຼືອສອງໂຕເນາະ ໃຫ້ພານມອງເພິ່ນເອົາໂຕໜຶ່ງ ເພິ່ນປີ້ງໄວ້ກິນນຳທາງນະ ເພາະວ່າເພິ່ນເມືອ ເພິ່ນກະບໍ່ໄດ້ເມືອຮອດບ້ານເລີຍ ເມືອເພິ່ນກະຊິຄ້າງຢູ່ຫຼັງພູອີກຄືນໜຶ່ງ ເພາະວ່າຖ້າຊິລົງເມືອເລີຍມັນກະຄ່ຳນະ ບໍ່ມີຄົນມາຮັບເພິ່ນເນາະ. ເອົ້າ ຕອນນີ້ກະທີມງານເຮົາມາຮອດຖຽງເປັນທີ່ຮຽບຮ້ອຍແລ້ວເນາະ ມີແຕ່ວ່າຊິຖອນຂົນບັກຫຼັງໜາມ ຫຼືວ່າໂຕໝິ່ນນີ້ນະ ນີ້ເນາະ. ໂອ້ຍ ແມ່ນໂຕມັນໃຫຍ່. ນີ້ ຫຼົກຂົນອອກແລ້ວແຫຼະທຸກຄົນ. ນ້ຳໜັກນີ້ຊິໄດ້ຢູ່ປະມານ 10 ກວ່າໂລ ປຽບທຽບກັບໝູນີ້ກະຊິ ໝູປະມານ 20 ໂລ ຫຼື 20 ປາຍໂລພຸ້ນນະ ເພາະວ່າເນື້ອເພິ່ນນີ້ຊິຫຼາຍກວ່າໝູເນາະ. ມີແຕ່ວ່າເຮົາຊິໄປເຜົາເພີ່ມອີກເນາະ ເພາະວ່າແຖວຕີນກັບແຖວຫົວມັນນີ້ ມັນບໍ່ອອກນະ ມີແຕ່ວ່າເຮົາຊິໄປເຜົາເພີ່ມອີກເນາະ. ເຮົາຊິຢູ່ນີ້ຄືນສຸດທ້າຍບໍ່ ບ່າວສັນຍາ? ແມ່ນ ມື້ແລງຄືນສຸດທ້າຍ ແລ້ວກໍຊິລົງເມືອເລີຍແມ່ນບໍ່? ຊິລົງເມືອເລີຍ ເພາະວ່າເມືອກະທັນຫັນ. ເອົາ ມີວຽກເນາະ ວຽກດ່ວນ. ເອົ້າ ມີແຕ່ວ່າມື້ແລງນີ້ກະເອົາຄັກໆໃດ໋. ມື້ແລງຫັ້ນເພິ່ນຊິໃຫ້ດອກ ມື້ແລງຫັ້ນ. ເຈົ້ານີ້ກໍຖືວ່າພາດຫຼາຍເທື່ອແລ້ວເນາະ. ພາດຫຼາຍເທື່ອ ບໍ່ວ່າແຕ່ເໝັ້ນ ບໍ່ວ່າແຕ່ຮອນ ບໍ່ວ່າແຕ່ໝູ ໄກ່ປ່າກໍຍັງພາດ. ແມ່ນ. ໄກ່ປ່າຫັ້ນເຂົ້າຕະຫຼອດ. ມື້ນີ້ຂ້ອຍໄປແກ້ມືເດ້ ມື້ນີ້ໄດ໋. ເອົາໆ ມີແຕ່ວ່າຖ້າລຸ້ນເບິ່ງນຳກັນເນາະ ວ່າບ່າວສັນຍາເພິ່ນຊິແກ້ມືໄດ້ບໍ່. ເຮັດຫຍັງກິນນາຍພານ? ແກງນົກ ແກງນົກເປົ້າສອງ ແກງນົກເປົ້າເນາະ. ນົກເປົ້າທີ່ພານມອງເພິ່ນປະໄວ້ຫັ້ນແຫຼະເນາະ. ແມ່ນໆໆ. ໃຫ້ເພິ່ນເອົາເມືອ ເພິ່ນກໍບໍ່ເອົາເມືອທຸກຄົນເດ້ເນາະ. ຖ້າເພິ່ນເອົາເມືອ ມັນກໍບໍ່ອັນນີ້ແຫຼະ. ໂອ້ ຄັກອີ່ຫຼີທຸກຄົນ. ເອົາ ມີແຕ່ເຮົາຊິເຜົາໂຕໝິ່ນໄວ້ກ່ອນເນາະ ຈັ່ງຊິຫາກິນເຂົ້ານະທຸກຄົນ. ຂ້ອຍຍັງວ່າແລ້ວ ເພາະວ່າທາງຍ່າງໄປຍ່າງມາກັນ. ມີແຕ່ວ່າເຮົາຊິໄປຫາກິນເຂົ້າກ່ອນນະ ກິນເຂົ້າແລ້ວເຮົາຈັ່ງຊິມາຄົວເນາະ ເພາະວ່າບ່າວສັນຍາເພິ່ນກະຢາກກິນເຂົ້າແຮງແຫຼະ. ນີ້ມັນກະສວຍແຫຼະ. ໂອ້ ເອົາລະບໍ່ນີ້? ໂອ້ຍ ເອົາກ່ອນຍາປູອີກ. ແມ່ນ. ເອີຍ ຫິວເຂົ້າແຮງເນາະ. ກຸສະລາທຳມາ ກຸສະລາທຳມາ ໃບ 10 ເອົາມາ ໃບ 5 ຍັດເຂົ້າຖົງ. ໂອ້ຍ ແບ່ງກັນເດ້ນີ້ ແບ່ງເຄິ່ງເດ້ຊະ. ເອົາ ກິນ ກິນ ນາຍພານ. ສອງສາມມື້ມານີ້ນີ້ ກິນແຕ່ນົກເນາະ. ແມ່ນ. ກິນແຕ່ນົກເປົ້າ ເທິງລາບ ເທິງຕົ້ມ ເທິງແກງ. ອີຫຍັງຂອງກິນທີ່ບໍ່ເບື່ອທີ່ສຸດ? ປາ ປານີ້ເຮົາບໍ່ເບື່ອເດ້ ກິນປາ ປີ້ງ ແກງ ລາບ ຈ້ຳ. ຕົ້ມກໍໄດ້ເນາະ. ມັນໄດ້ທຸກຢ່າງ. ຄັນນົກນີ້ເຈົ້າລາບເຈົ້າແກງ ເບື່ອໄວ ໄດ້ແຕ່ລາບກັບແກງຫັ້ນແຫຼະປີ້ງ. ແມ່ນໆ ຂຶ້ນມາຫຼາຍຄືນນີ້ບໍ່ຄິດຮອດລູກກັບເມຍບໍ່? ຈົນຝັນເຫັນບໍ່? ແມ່ນ. ເອົາ ຝັນເຫັນຊື່ໆ ໄຄຕິ. ຝັນວ່າໄປນຳຜູ້ບ່າວຕິ. ໂອ້ ສະເພາະຈັ່ງວ່າຢາກເມືອໄວ. ແມ່ນ. ໂອ້ ອ້າຍວ່າໄປນຳຜູ້ບ່າວວ່າ ອ້າຍວ່າຄັນມັກເຂົາກໍຄືບໍ່ບອກແຕ່ແລກວ່ານີ້ວ່າ. ຕື່ນຂຶ້ນມາສະເດີດຢູ່ນີ້ ໂອ້ຍ ຫາມເອີຍ ວ່າກໍດຽວໄວດີດອກ. ເອົ້າ ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກໍຊິມາຄົວໂຕໝິ່ນນີ້ໄວ້ເນາະ. ຄົວໄວ້ແລ້ວກໍຂຶ້ນຍ່າງໄວ້ນະທຸກຄົນ ເພາະວ່າມື້ອື່ນກໍຊິໄດ້ກັບແຫຼະເນາະ ຢ້ານມັນບໍ່ແຫ້ງແດ່. ເອົ້າ ຕອນນີ້ກໍສຳເລັດເປັນທີ່ຮຽບຮ້ອຍແລ້ວເນາະ. ສີກມັນນີ້ ໂອ້ຍ ທຸກຄົນເອີຍ ຕິໂທ ເຕັມໂຕນີ້ນະທຸກຄົນເອີຍ ມີແຕ່ຊີ້ນມັນເນາະ. ໂຕນີ້ມີກະດູກມັນແດ່. ໂພນມັນນີ້ເຮົາກໍຊິບໍ່ໄດ້ຖິ້ມນະ ໂພນມັນນີ້ ໄປຍ່າງແຫ້ງແລ້ວກໍເອົາເມືອບອງເຫຼົ້າເນາະ. ເອົາ ມີແຕ່ວ່າຊິເອົາໄປຂຶ້ນຫິ້ງໄວ້ບັດນີ້. ໂອ້ຍ ເຕັມຫິ້ງເລີຍທຸກຄົນ. ຊີ້ນຂາມັນເນາະ. ເອົ້າ ບໍ່ ໜ້ອຍບໍ່ຫຼາຍທຸກຄົນເອີຍ ເກັບໂປ້ມໄປເທື່ອລະໜ້ອຍເນາະ. ມີແຕ່ວ່າໄປລຸ້ນເບິ່ງອີກມື້ແລງນະ ເພາະວ່າເຮົາຊິຢູ່ອີກຄືນສຸດທ້າຍເນາະ. ເຮົາກໍຊິໄດ້ປິດຄລິບໄວ້ພຽງສ່ຳນີ້ເນາະ ມີແຕ່ວ່າໄປພໍ້ກັນໃໝ່ຄລິບໜ້າ.